ມີຄົນມາຖ່າຍອັນແມ່ນວ່າກ້າເວົ້າບໍ່ນີ້ ວ່າລັດຖະບານລາວນີ້ກຳລັງປາບປາມແກັງສະແກມເມີຢູ່ປະເທດລາວ. ມີຄົນມາເວົ້າເນາະ ມາຄອມເມັນວ່າ ໂອ້ຍ ວິຈານແຕ່ລັດຖະບານຫັ້ນແຫຼະ ເລື່ອງດີໆບໍ່ເຫັນເວົ້າ ບໍ່ເຫັນຊົມເຊີຍ. ແນ່ໃຈບໍ່ ຢາກໃຫ້ແອດມິນເວົ້ານີ້ ແນ່ໃຈບໍ່? ຢ່າເສຍໃຈພາຍຫຼັງເດ້ ຄັນເວົ້ານີ້. ຂໍບອກເລີຍໂລດວ່າ ມາຖ່າຍແອດມິນນີ້ ສ່ຳວ່າໃຫ້ແອດມິນມາເປີດໂປງເດ້ນີ້ ມາວິຈານໜັກກວ່າເກົ່າເດ້ນີ້. ຢ່າຄິດເສຍໃຈພາຍຫຼັງເດ້ ຊິບອກໃຫ້. ຍົກຕົວຢ່າງ ສົມມຸດວ່າມີຄົນຄົນໜຶ່ງເນາະ ມາສຸມໄຟຂ້າງກອງເຟືອງ ໄຟລາມໄໝ້ກອງເຟືອງ ແລະຄົນຄົນນັ້ນເອົານ້ຳມາຫົດ ໄຟມອດປຶບ ສົມຄວນຕ້ອງຊົມເຊີຍບໍ່? ເຈົ້າເຮັດໄຟໄໝ້ ເຈົ້າເອົານ້ຳໄປຫົດ ມັນກໍຖືກຕ້ອງແລ້ວເດ້ ເຈົ້າດັບໄຟ ມັນກໍຖືກຕ້ອງແລ້ວເດ້. ມັນເປັນເລື່ອງທີ່ຜິດແປກພິດສະດານ ມັນໜ້າຍົກຍ້ອງໝ່ອງໃດອີກ? ເລື່ອງສະແກມເມີນີ້ຄືກັນ ມັນມາຈາກກຳປູເຈຍ ບໍ່ວ່າຊິສະແກມເມີຄົນໄທຫຍັງກໍແລ້ວແຕ່ ທີ່ເຂົາຖືກຫຼອກໄປເຮັດວຽກຢູ່ກຳປູເຈຍ ຫຼັງຈາກທີ່ຮຸນເຊນປາບປາມເນາະ ເພາະວ່າອາເມລິການີ້ເຂົາບອຍຄອດ ເຂົາຍຶດຊັບສິນຂອງຕະກຸນຮຸນເຊນນີ້ເບິດເປັນເທົ່າໃດລະ ມັນຈຳເປັນຕ້ອງເຮັດ. ເຂົາເຕືອນມາແລ້ວ ຄັນບໍ່ເຮັດກໍລຽບຮ້ອຍເນາະ ຊິຖືກເຊັງຊັນຢ່າງແນ່ນອນ. ແລ້ວມັນເປັນເລື່ອງທີ່ຜິດແປກພິດສະດານໝ່ອງໃດວະ? ຖ້າແມ່ນວ່າຢາກໃຫ້ແອດມິນຍ້ອງຍໍຊົມເຊີຍ ປາບໂຕໃຫຍ່ ກໍຄືປາບເຈົ້າເວີຍໄດ້ນະ ຈັບໄດ້ບໍ່? ຄັນຈັບໄດ້ນີ້ ແອດມິນຊິເຊົາວິຈານ 10 ປີ ຊິເຊົາວິຈານລັດຖະບານ 10 ປີ ຊິເວົ້າແຕ່ເລື່ອງອື່ນໄປເລີຍ. ສະແດງວ່າມັນມີການພັດທະນາຂຶ້ນແລ້ວ ລະບົບພາຍໃນ. ໂອເຄບໍ່? ຖ້າລັດຖະບານລາວຈັບເຈົ້າເວີຍໄດ້ ແອດມິນຈັ່ງຊິຍອມຮັບ. ນີ້ມັນເປັນແບບເບິ່ງນະ ປານນີ້ກຳລັງມາເຫັນນະ ມັນຄົນຫຼາຍປານນີ້ ແລ້ວມັນກໍຕ້ອງມີອອກມີເຂົ້າໄປຊື້ກັບເຂົ້າກັບນ້ຳ. ນີ້ກຳລັງມາເຫັນນີ້ນະ. ຖ້າຜູ້ໃດຈຳໄດ້ເນາະ ຈື່ໄດ້ນີ້ ທີ່ວ່າຢູ່ແຖວໜ້າສະໜາມກິລາຫຼັກ 16 ຢູ່ນະຄອນຫຼວງວຽງຈັນນະ ເຂົ້າໄປກວດສອບບໍ່ເຫັນວ່າຊັ້ນ. ຄືແບບໃຫ້ເຂົາໜີແລ້ວຈັ່ງເຂົ້າໄປເນາະ. ລັດຖະບານລາວນີ້ ມີຄົນຢູ່ໃນອົງກອນຂອງລັດນີ້ ສໍ້ລາດບັງຫຼວງເນາະ ເອົາຄົນມາຈາກກຳປູເຈຍມາເຮັດວຽກ ມາເປັນຖານຢູ່ປະເທດລາວ ພໍແຕ່ໄດ້ກິນເງິນນຳເຂົານັ້ນແຫຼະ. ຖາມວ່ານະໂຍບາຍຂອງລັດມີບໍ່? ກໍບໍ່ໄດ້ມີ ແຕ່ພວກທີ່ມັນສໍ້ລາດບັງຫຼວງຢູ່ໃນຫັ້ນນະ ແຕ່ລັດຖະບານລາວປາບປາມບໍ່ໄດ້. ເປັນຫຍັງຄືບໍ່ປາບປາມ? ເອົາ ລູກນ້ອງຂ້ອຍ ຄົນຂອງຂ້ອຍ ຄົນຂອງເຈົ້າ ຖ້າຈະປາບປາມ ດຽວຂ້ອຍກໍຊິຈັດການເຈົ້າຄືກັນ. ມັນມີຫຼາຍພັກຫຼາຍພວກ ເຫັນວ່າລາວມີພັກດຽວ ແຕ່ມັນມີຫຼາຍພັກຫຼາຍພວກ ແບ່ງກັນກິນ ປັນກັນກິນເດ້ ຊິບອກໃຫ້. ນີ້ແຫຼະຄືຄວາມຄິດຂອງພວກເຈົ້ານະ ມັນບໍ່ໄດ້ຄິດໄກຄືຂ້ອຍດອກ. ບໍ່ແມ່ນວ່າຍ້ອງຕົວເອງເນາະ ຈັ່ງຊີ້ກໍຍັງມາຖາມເນາະ. ຖ້າຄິດບໍ່ໄດ້ໄກຂະໜາດນັ້ນ ຫຼືບໍ່ຮູ້ອີ່ຫຍັງທີ່ມັນເລິກເຊິ່ງຂະໜາດນັ້ນ ບໍ່ຕ້ອງມາທ້າແອດມິນ ບອກວ່າເຈົ້າຊິເສຍໃຈໂລດເນາະ. ບໍ່ຕ້ອງມາທ້າດອກວ່າຊິກ້າເວົ້າຫຼືບໍ່ກ້າເວົ້າ ບໍ່ຢາກເວົ້າຊື່ໆດອກ. ມັນບໍ່ແມ່ນເລື່ອງທີ່ຜິດແປກພິດສະດານ ມັນເປັນສິ່ງທີ່ສົມຄວນທີ່ພວກຄົນຕ້ອງເຮັດຢູ່ແລ້ວ. ບໍ່ແມ່ນທີ່ເລື່ອງຜິດແປກພິດສະດານແຕ່ຢ່າງໃດ. ແນ່ນອນຢູ່ແລ້ວເນາະ. ເປັນຫຍັງລັດຖະບານລາວຈັ່ງກຳລັງມາຈັບ ແຕ່ກີ້ຄືບໍ່ເຮັດເນາະ? ອາເມລິກາເຂົາເຮັດຈິງ. ໃນເມື່ອອາເມລິກາເຮັດຈິງແລ້ວເປັນຈັ່ງໃດ? ຈີນເນາະ ຊິງລົງມືກ່ອນເລີຍ ໃຫ້ລັດຖະບານຈັດການວ່າຊີ້. ເພາະວ່າຫຍັງ? ຖ້າສະຫະລັດເຮັດແລ້ວນີ້ມັນເສຍຫາຍ. ຖ້າອາເມລິກາເຂົາຍຶດຊັບສິນ ຄືເຮັດຄືກັບກຳປູເຈຍນີ້ ລັດຖະບານລາວເສຍຫາຍ ແລ້ວກໍຈີນກໍຊິເສຍຫາຍນຳ. ຈີນເສຍຫາຍນຳຢ່າງແນ່ນອນ. ເພາະວ່າຫຍັງ? ຖ້າແມ່ນວ່າລາວຖືກເຊັງຊັນ ຖືກລົງບັນຊີດຳ ຖືກຂຶ້ນບັນຊີດຳ ຖືກອີ່ຫຍັງກໍແລ້ວແຕ່ ລາວນີ້ເບາະບາງກວ່າໝູ່ເລີຍ ເພາະວ່າລາວເພິ່ງຕົວເອງບໍ່ໄດ້ຢູ່ແລ້ວ. ຈີນທີ່ຕ້ອງອາໄສເນາະ ລາວນີ້ລົງທຶນທາງດ້ານລົດໄຟອີ່ຫຍັງກໍແລ້ວແຕ່ນີ້ ເສຍຫາຍຄືກັນພີ່ນ້ອງ. ລົດໄຟນີ້ເປັນອຳມະພາດຄືກັນແຫຼະ ຄັນແມ່ນວ່າລາວໂດນຖືກບອຍຄອດ ຫຼືຖືກຂຶ້ນບັນຊີອີ່ຫຍັງກໍແລ້ວແຕ່ນີ້ ມັນເປັນໂດມິໂນໄປເບິດ. ເພາະສະນັ້ນແລ້ວ ຈີນເນາະ ຊິງລົງມືກ່ອນ ວ່າຊັ້ນຊະເນາະ. ຖ້າບໍ່ຊິງລົງມືກ່ອນເນາະ ກະສະຫະລັດເຂົາປຶບປັບຂຶ້ນມາເນາະ ຂຶ້ນບັນຊີດຳ ຫຼືບອຍຄອດຂຶ້ນມາ ເຊັງຊັນຂຶ້ນມາ ລຽບຮ້ອຍເນາະ ລຽບຮ້ອຍແນ່ນອນ. ຈີນນີ້ກະລຽບຮ້ອຍຄືກັນເນາະ ລົດໄຟໄປບໍ່ເປັນ ເພາະວ່າຈີນມີເປົ້າໝາຍຊິມາໄທຢູ່ແລ້ວເນາະ. ຄືມັນຊິຕໍ່ໄປຮອດມາເລເຊຍ ໄປຮອດສິງກະໂປພຸ້ນແຫຼະ ຈີນນະ. ບາງຄົນກໍວ່າ ເອົ້າ ມັນກ່ຽວຫຍັງກັບລົດໄຟລະ? ເອົ້າ ເຂົາບອຍຄອດ ເຂົາແຊງຊັນນະ ລົດໄຟກໍຈາກປີໜຶ່ງຫຼາຍຮ້ອຍຖ້ຽວ ຫຼາຍພັນຖ້ຽວ ກໍຊິລົດລົງຕົວະ. ບໍ່ມີໃຜໃຊ້ ກໍເປັນຈັ່ງໃດ? ລາວລົ້ມ. ເພາະວ່າລາວອາໄສລົດໄຟລາວຈີນເນາະ ໃນການຫາລາຍໄດ້ ນັກທ່ອງທ່ຽວຫຍັງຕ່າງໆ. ຖ້າແມ່ນວ່າຖືກແຊງຊັນ ຖືກບອຍຄອດ ລົດໄຟມັນກໍຊິເອົາມາເຮັດຫຍັງອະນະ? ຄືແບບເຮົາຜ່ອນລົດຫຼູໆນະ ມາໃຊ້ງານນະ ແຕ່ວ່າທຸລະກິດຂອງເຮົາລົ້ມຈົມລະ ເຮັດຈັ່ງໃດບາດນີ້? ເຮົາຊິມີເງິນໃຊ້ໜີ້ບໍ່? ຄັນລາວລົ້ມ ຈີນກໍໄປບໍ່ເປັນເນາະ ຊິມາໄທກໍບໍ່ໄດ້ ຊິໄປໃສກໍບໍ່ໄດ້ລະ ບໍ່ມີນັກທ່ອງທ່ຽວ ບໍ່ມີຜູ້ໂດຍສານເນາະ ຜູ້ທ່ອງທ່ຽວລົດລົງ. ແຕ່ວ່າມັນກໍບໍ່ແນ່ດອກເນາະ ເພາະວ່າຫຍັງ ຈີນມັນກໍອາດຊິຫາທົວມາລົງ ມາຢຽບລາວ ມາກືນກິນລາວຄັກກວ່າເກົ່າ ອາດຊິເປັນໄປໄດ້ເນາະ. ອັນນີ້ແຫຼະຄືສິ່ງທີ່ຕ້ອງເປັນອີກ. ແຕ່ວ່າແນ່ນອນຢູ່ແລ້ວລະ ຈີນນີ້ພະຍາຍາມປະຄັບປະຄອງລາວໃຫ້ເຖິງທີ່ສຸດ ໃນຕອນນີ້ນີ້ ບໍ່ຢາກໃຫ້ລາວເປັນອີ່ຫຍັງຕອນນີ້ນະ ເພາະວ່າເປັນເຈົ້າໜີ້ເນາະ. ຄັນແມ່ນວ່າລາວລົ້ມ ເຮັດຈັ່ງໃດ ຈັກຊິເອົາອີ່ຫຍັງອະ? ຄົນເປັນລູກໜີ້ລົ້ມ ເຂົາບໍ່ມີເງິນຈ່າຍໃຫ້ ເຮັດຈັ່ງໃດບາດນີ້? ຊິເຮັດຫຍັງຫຼາຍກໍເຮັດບໍ່ໄດ້ບາດນີ້. ມີແຕ່ວ່າຊ່ອຍປະຄັບປະຄອງລູກໜີ້ຂອງຕົວເອງນະ ສິ່ງທີ່ເຮັດໄດ້ມັນເປັນແນວນັ້ນ. ເພາະວ່າຈີນມັນຄິດການໃຫຍ່ກວ່າຫັ້ນເນາະ ມັນບໍ່ແມ່ນວ່າຊິເອົາແຕ່ລາວດຽວນີ້ນະ ມັນເອົາໄກກວ່າຫັ້ນ. ນີ້ແຫຼະຈຶ່ງເຮັດໃຫ້ລັດຖະບານຈີນເນາະ ພະຍາຍາມຊິບໍ່ໃຫ້ມັນເປັນຄືກຳປູເຈຍເນາະ ແລ້ວກະຊ່ອຍກຳປູເຈຍພ້ອມໃນການຈັດການ ເພາະວ່າຮຸນເຊັນນີ້ ຕະກູນຮຸນເຊັນນີ້ຖືກສະຫະລັດອາເມລິກາຍຶດຊັບສິນໄປຫຼາຍແລ້ວ. ແລ້ວກໍເລື່ອງເຈົ້າພໍ່ສະແກມເມີທີ່ຖືກຈັບລ່າສຸດນັ້ນແຫຼະ ຄົນດັງໆນັ້ນແຫຼະ. ນັ້ນແຫຼະຄືເຫດຜົນວ່າເປັນຫຍັງລັດຖະບານລາວຈຶ່ງມາຈັບຕອນນີ້ ເພາະວ່າມະຫາອຳນາດເຂົາສົ່ງສັນຍານມາແລ້ວ ຄັນບໍ່ເຮັດກະຢູ່ບໍ່ໄດ້ ຈຳເປັນຕ້ອງເຮັດ ປະມານນັ້ນແຫຼະ.